ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີພີ່ນ້ອງຝັ່ງລາວ ແລະກະສະຫວັດດີພໍ່ແມ່ພີ່ນ້ອງຝັ່ງໄທກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ກະຄືມື້ນີ້ເນາະ ບ່າວບົວກະມາຣີວິວ ແລະກະແຈ້ງ FC ເນາະ ຫຼາຍຄູ່ຫຼາຍຄົນອາດຊິຍັງບໍ່ຮູ້ເນາະ ວ່າບ່າວບົວນະບໍ່ໄດ້ໄປຖ່າຍຄລິບນ້ອງເບີຍ ເກີດອີ່ຫຍັງຂຶ້ນພີ່ນ້ອງເນາະ. ກະຄືຫຼາຍຄູ່ຫຼາຍຄົນກະຖາມເຂົ້າມາວ່າເນາະ ທາງບ່າວບົວກະບໍ່ໄດ້ໄປຖ່າຍພີ່ນ້ອງເນາະ ຊ່ວງນີ້ກະຄືບ່າວບົວກະບໍ່ຄ່ອຍມີເວລາເນາະພີ່ນ້ອງເນາະ ກະຄືຢູ່ໃນຮ້ານເນາະຊ່ວງນີ້ເນາະ. ແລ້ວກະບ່າວບົວກະບໍ່ເຫັນນ້ອງເບີຍເນາະ ເອົາງ່າຍໆເນາະ ເຫັນນ້ອງເບີຍເພິ່ນໄປກາຍຢູ່ພີ່ນ້ອງ ແຕ່ວ່າເພິ່ນບໍ່ເຂົ້າຮ້ານບ່າວບົວເນາະ. ບໍ່ຮູ້ເປັນຫຍັງເນາະພີ່ນ້ອງ ບ່າວບົວກະບໍ່ເຂົ້າໃຈຄືກັນວ່າບໍ່ຮູ້ເປັນຫຍັງເນາະ ທັງທີ່ບ່າວບົວກະຖາມເພິ່ນ ເພິ່ນກະບໍ່ຄ່ອຍໄດ້ຕອບບ່າວບົວເນາະ. ຫຼັງຈາກທີ່ບ່າວບົວມາແຕ່ນາຫັ້ນເນາະ ກະບໍ່ຮູ້ເປັນຫຍັງພີ່ນ້ອງເນາະ. ປົກກະຕິທາງນ້ອງເພິ່ນ ເວລາກາຍທາງຮ້ານນີ້ຕ້ອງໄດ້ເຂົ້າໄປແຍງແວ່ນ ຫຼືວ່າສ່ອງກະຈົກພີ່ນ້ອງເອີຍ ແຕ່ວ່າເພິ່ນບໍ່ມາແລ້ວບັດນີ້ພີ່ນ້ອງເອີຍ ບໍ່ຮູ້ເປັນຫຍັງພີ່ນ້ອງ. ເນາະພີ່ນ້ອງເນາະ ກະທາງບ່າວບົວກະບໍ່ຮູ້ຊິວ່າຈັ່ງໃດພີ່ນ້ອງເນາະ ກະທາງນ້ອງເພິ່ນກະຄືອັນນ່າ ຊິບໍ່ໃຫ້ບ່າວບົວໄປຖ່າຍລະຄິດວ່າເນາະ. ແຕ່ກະບ່າວບົວຍັງຊິຖາມທາງນ້ອງເພິ່ນຢູ່ພີ່ນ້ອງເນາະ ວ່າເປັນຈັ່ງໃດມາຈັ່ງໃດ ທຳໄມ ເປັນຫຍັງຄືບໍ່ປາກບໍ່ເວົ້ານຳກັນພີ່ນ້ອງເນາະ. ກະທັງທີ່ບ່າວບົວກະບໍ່ເຄີຍເວົ້າອີ່ຫຍັງໃຫ້ນ້ອງເນາະ ແຕ່ວ່າບາງທີກະບ່າວບົວກະເຂົ້າໃຈນ້ອງເພິ່ນຢູ່ເນາະ ເພາະວ່ານ້ອງເພິ່ນກະມີຄອບຄົວ ແລະທາງນ້ອງເພິ່ນກະບໍ່ເຫງົາພີ່ນ້ອງເນາະ ເພິ່ນກະບໍ່ຢາກມາເນາະ. ປົກກະຕິເພິ່ນມາແຕ່ໃສນີ້ກະຕ້ອງໄປເຂົ້າຮ້ານບ່າວບົວ ຫຼືວ່າໄປຕັດຜົມພີ່ນ້ອງເນາະ ແຕ່ວ່ານີ້ເພິ່ນບໍ່ມາເລີຍພີ່ນ້ອງ ບໍ່ຮູ້ເປັນຫຍັງພີ່ນ້ອງ ທັງທີ່ຜົມເພິ່ນກະຍາວແລ້ວພີ່ນ້ອງເນາະ. ຈັ່ງໃດກະ FC ຫຼາຍຄູ່ຫຼາຍຄົນກະຢາກເບິ່ງນ້ອງເບີຍເນາະພີ່ນ້ອງເນາະ ແຕ່ທາງບ່າວບົວກະຂໍໂທດຂໍອະໄພເນາະ ທີ່ບໍ່ໄດ້ໄປອັບເດດໃຫ້ພໍ່ແມ່ພີ່ນ້ອງ FC ເນາະ ໄດ້ເບິ່ງຫາ. ພີ່ນ້ອງເອີຍ ຈັກຊິວ່າແນວໃດພີ່ນ້ອງເນາະ ທາງບ່າວບົວກະບໍ່ຄ່ອຍມີເວລາອີ່ຫຼີແຫຼະພີ່ນ້ອງເອີຍ. ຊ່ວງນີ້ທາງບົວກະເມື່ອຍໆ ພີ່ນ້ອງເນາະ ເມື່ອຍໆ ນະ ກະຊ່ວງນີ້ກະມີລູກຄ້າຢູ່ພີ່ນ້ອງເນາະ ມີລູກຄ້າຕັດຜົມຢູ່ພີ່ນ້ອງ. ຫຼັງຈາກທີ່ທາງບົວກະມາແຕ່ນາກະພໍໄດ້ມີລູກຄ້າ ພໍໄດ້ຈັບ ພໍໄດ້ບາຍຫັ້ນລະພີ່ນ້ອງເອີຍເນາະ. ແລ້ວກະທາງບົວ ຫຼືວ່າບ່າວບົວກະຊິຂອບມົກຂອບໃຈພໍ່ແມ່ພີ່ນ້ອງ FC ທີ່ຍັງຕິດຕາມບ່າວບົວເນາະ. ບາງທີບ່າວບົວກະຊິບໍ່ໄດ້ໄປສາຍບຸນແລ້ວພີ່ນ້ອງເອີຍເນາະ ບ່າວບົວກະຊິໄດ້ເດີນສາຍຕັດຜົມແລ້ວບັດນີ້ພີ່ນ້ອງເອີຍ. ແຕ່ວ່າຖ້າບ່າວບົວສຳເລັດໄປອີກມື້ໜຶ່ງພີ່ນ້ອງ ບ່າວບົວກະຊິເຮັດຄລິບຕັດຜົມຟຣີນະພີ່ນ້ອງເນາະ. ແຕ່ວ່າຊ່ວງນີ້ບ່າວບົວຍັງບໍ່ທັນໄດ້ສຳເລັດພີ່ນ້ອງເອີຍ. ຕໍ່ໄປຖ້າບ່າວບົວສຳເລັດໄປແຕ່ລະຂັ້ນຕອນ ບ່າວບົວມີຫຍັງທຸກຢ່າງ ບ່າວບົວຊິຈັດໂປຣຕັດຜົມຟຣີໃຫ້ລູກຄ້ານະພີ່ນ້ອງເນາະ. ແລ້ວກະເຮັດບຸນໄປນຳກັນພີ່ນ້ອງເນາະ. ບ່າວບົວຍັງມັກຢູ່ພີ່ນ້ອງເນາະ ເລື່ອງສາຍບຸນຊ່ວຍເຫຼືອຄົນທຸກຍາກ ບ່າວບົວມັກແຮງພີ່ນ້ອງ. ແຕ່ວ່າຄິດວ່າສຳລັບບ່າວບົວແລ້ວຕ້ອງໄດ້ເດີນສາຍໂຕນີ້ເນາະ. ຄວາມຝັນຂອງບ່າວບົວກໍຄືໄດ້ເດີນສາຍຕັດຜົມພີ່ນ້ອງເອີຍ ຕັດຜົມ. ຕັດຜົມເວລາເຮົາຕັດຖືກໃຈລູກຄ້າແລ້ວເພິ່ນກະດີອົກດີໃຈ ບ່າວບົວກະດີອົກດີໃຈພີ່ນ້ອງເອີຍ ເນາະ. ເຮີ້ຍ ໄປໃສ ໄດ້ປະ ໄປໂຮງຮຽນ ເພິ່ນຊິໄປໂຮງຮຽນ. ໃຜຕັດຜົມໃຫ້? ອາເບັດ. ເຈົ້າເພິ່ນຢາກຕັດບໍ່ຜົມນຳເຮົາ? ມື້ໜ້າກ່ອນເດີ ມື້ໃດວ່າງໆ ກໍມາ ຊິຕັດໃຫ້. ແຕ່ວ່າຄັນມີລູກຄ້າກໍບໍ່ໄດ້ຕັດໃຫ້ພີ່ນ້ອງເອີຍ ເພາະວ່າຮ້ານໃນບ້ານນີ້ແຫຼະພີ່ນ້ອງ ພີ່ນ້ອງກັນເນາະ. ເພິ່ນເບິ່ງບ່າວບົວຖ່າຍຄລິບພີ່ນ້ອງເອີຍ. ມື້ນີ້ເນາະ ບ່າວບົວຊິມາເຊີໄພຣສ໌ FC ຫຼືວ່າພີ່ນ້ອງ FC ເນາະ. ເນາະ ບ່າວບົວກໍໄດ້ເປີດຮ້ານເສີມສວຍແລ້ວພີ່ນ້ອງເອີຍ. ສຳເລັດໄປອີກແຕ່ລະຂັ້ນຕອນເນາະ ຕອນນີ້ເນາະພີ່ນ້ອງເອີຍ. ກໍຄືບ່າວບົວກໍໄດ້ສົ່ງພັນລະຍາບ່າວບົວໄປຮຽນເນາະ ແລ້ວກໍຊິໄດ້ເສີມສວຍແລ້ວໄດ໋ບັດນີ້ພໍ່ແມ່ພີ່ນ້ອງເອີຍ. ນີ້ຄົບແລ້ວເນາະພີ່ນ້ອງເນາະ ກໍຄືສັ່ງ ບ່າວບົວກໍຊື້ໄວ້ແຕ່ດົນແລ້ວພີ່ນ້ອງເອີຍ ໂຕນີ້ນະ ກະບ່າວບົວກະຊິເຮັດໃນການຍືດຜົມເນາະພີ່ນ້ອງເອີຍ ຍືດຜົມ ສະຜົມ ຍ້ອມຜົມ ຫຼາຍຢ່າງນະພີ່ນ້ອງເນາະ ບ່າວບົວຊິເຮັດຈັ່ງໃດກະບ່າວບົວຊິໄດ້ເດີນສາຍໂຕນີ້ຕໍ່ໄປພີ່ນ້ອງເອີຍເນາະ. ຈັ່ງໃດກະຂອບໃຈສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງ FC ຢູ່ເມືອງນອກເມືອງນາ ຢູ່ເມືອງໄທ ຢູ່ຕ່າງປະເທດນັ້ນນີ້ເນາະ ເມການັ້ນນີ້ພີ່ນ້ອງເອີຍ ບ່າວບົວກໍຂໍຂອບຄຸນຫຼາຍໆເດີ ທີ່ຍັງຕິດຕາມບ່າວບົວເນາະ ແລ້ວກໍໃຫ້ກຳລັງໃຈບ່າວບົວພີ່ນ້ອງ. ມື້ນີ້ບ່າວບົວກະໄປສາຍນີ້ດີກວ່າພີ່ນ້ອງເນາະ ເພາະວ່າສາຍຄລິບມັນກະດີຄືກັນພີ່ນ້ອງ ແຕ່ວ່າມັນບໍ່ໄດ້ເປັນລາຍວັນເນາະ ຄືໂຕນີ້ເນາະ ໂຕນີ້ກໍໄດ້ລາຍວັນ ເຖິງແມ້ມັນບໍ່ຫຼາຍ ແຕ່ວ່າເຮົາໄດ້ທຸກມື້ເນາະພີ່ນ້ອງເອີຍ. ເຢ ບ່າວບົວດີອົກດີໃຈພີ່ນ້ອງເນາະ ຂອບໃຈຫຼາຍໆ ສູ່ຄູ່ສູ່ຄົນເດີ ທີ່ຕິດຕາມບ່າວບົວເນາະ ຕັ້ງແຕ່ບ່າວບົວຍັງຮ້ານນ້ອຍໆ ພີ່ນ້ອງເອີຍ. ຕອນນີ້ບ່າວບົວກະປະສົບຜົນສຳເລັດໄປອີກຂັ້ນໜຶ່ງແລ້ວພີ່ນ້ອງເອີຍ. ຕໍ່ໄປກະຍັງ ຄືແບບວ່າບ່າວບົວກະ ເອົາງ່າຍໆ ຄືບ່າວບົວກະປະສົບຜົນສຳເລັດເລື່ອງຮ້ານນັ້ນແຫຼະພີ່ນ້ອງ ບໍ່ແມ່ນອີ່ຫຍັງດອກເນາະ ນີ້ພີ່ນ້ອງເອີຍ ເນາະ. ມື້ນີ້ກໍໄດ້ ບ່າວບົວກໍໄດ້ສ້າງອີກຫ້ອງໜຶ່ງລຽບຮ້ອຍເນາະ. ນີ້ຍັງເຫຼືອອີກຂ້າງນີ້ພີ່ນ້ອງເອີຍ ຂ້າງນີ້ເນາະ ນີ້. ແຕ່ວ່າບ່າວບົວບໍ່ໄດ້ຖ່າຍນະ ຊ່ວງນັ້ນນະ ຊ່ວງນັ້ນບ່າວບົວບໍ່ໄດ້ຖ່າຍເລີຍ ຊ່ວງບ່າວບົວສ້າງຫ້ອງໂຕນີ້ເນາະ. ຍັງເຫຼືອອີກຂ້າງນີ້ເນາະ ບ່າວບົວກໍຊິຈັດໃຫ້ໄດ້ ຫຼືວ່າຊິຫາໃຫ້ມັນໄດ້ເນາະ ເຮັດອີກຂ້າງນີ້ເນາະ. ແລ້ວກະຄຳຝັນບ່າວບົວຊິອອກໄປຂ້າງນີ້ເນາະພີ່ນ້ອງເນາະ ນີ້ໆໆ ບ່າວບົວຊິເກາະໄປທາງນີ້ ຫ້ອງນອນເລີຍໂຕນີ້ພີ່ນ້ອງ ບ່າວບົວ ອີກຫ້ອງຫຍັງວະ ຫ້ອງຂາຍເຄື່ອງທາງນີ້ເນາະ ຫ້ອງນ້ອຍໆເນາະ ຊິເຮັດຫ້ອງນອນ ຫ້ອງອັນນ່າ ປະສົບຜົນສຳເລັດໄປອີກຂັ້ນຕອນໜຶ່ງເນາະ ຫຼືວ່າເຮັດທາງຫຼັງກໍໄດ້ເນາະ ພີ່ນ້ອງເອີຍ. ນະ ຖ່າຍຄລິບ ເຈົ້າໄງ ເຈົ້າຊິແລກນະນີ້ ບໍ່ ອໍ ກັນນີ້ເນາະ ແລະ ກັນນີ້ແມ່ ເຈົ້າແມ່ ກາດເຊາະວະ ຈັກເຈີດອກເຍຍເຈົ້າຫັ້ນໄງ ກາດບໍ່ເຊາະ ໄອ້ກາດອ່ອນມຽນ ເຈົ້າຫັ້ນເຈົ້າເດ້ ໂອເຄ ເອົາແຕັດໂອເຄ ຄືເພິ່ນບໍ່ຮູ້ເນາະພີ່ນ້ອງເນາະ ກາດບໍ່ເຊາະ ບໍ່ໄດ້ເຈົ້າ ກາດບໍ່ເຊາະ ໄອ້ກາດອ່ອນ ບໍ່ໄດ້ເຈົ້າ ດອງ ຮະ ປະຊອນດົງ ນະເນາະ ຊອນດົງ ອໍ ປະຊອນດົງ ປະຊອນດົງ ອໍ ແຊ່ຮະ ເພິ່ນບໍ່ຮູ້ພີ່ນ້ອງ ເພິ່ນບໍ່ຮູ້ວ່າຖ່າຍຄລິບ ໂອ້ ຍ ຈິລັງປືນ ອ້າວ ໝູ່ຈິລັງມີ ໄດ້ກາດເຊາະເນາະ ເອີ ກາດເຊາະ ກາດບໍ່ ກາດເອົາ ແລະມີຮູບ ມີ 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 ໝົດແລ້ວ ເອີ ໝົດແລ້ວເບິ່ງ ຖາມເພິ່ນວ່າຕັດຜົມບໍ່ ຊິຕັດໃຫ້ ກໍພະລັງເນາະເດ້ ພະລັງ ເຫັນບໍ່ ໂອ້ ກໍໄດ້ເຈົ້ານະ ໂວ້ໂວ້ ຕົວແລກມັກ ມັກນັ້ນນະ ອັນນີ້ນະ ເອີເນາະ ເອີ ນັ້ນໆໆ ເອົານະ ຜູ້ສາວຕົວນີ້ງາມນີ້ ນີ້ເປີດແບບສັ້ນ ກວຍໃຈບໍ່ ຕ່າງປະເທດ ອໍ ສະບາຍເດ້ ມັກນັ້ນນະ ມັກນັ້ນໃນ ມັກນັ້ນໃນ ມັກນັ້ນໄກ ອັນເລະມັກໄອ້ກາດອ່ອນ ໄອ້ກາດອ່ອນເມຍ ຕະໄວກາດວະ ແທ້ປອກບໍ່ໄກ ຕະໄວກາດເຊາະ ຈ້າ ເຈີອີຫຍາ ກາດອ່ອນເມຍໄດ ເຈົ້າຢ່າຕະແຫຼນ ມານຳກໍໄດ້ຕະແຫຼນເນາະ ຕາ ໂອ້ຍ ຮ້ອນເນາະເດ້ ຕາດັງມັນຮ້ອນເນາະ ຮ້ອນ ວ້າວ ມອງໄກ ເຈົ້າມັນເຈົ້າຢູ່ ເຈົ້າມັນເຈົ້າເນາະ ທ້າຍຄືກັນ ໄປໄດ້ລະເດີ ໄອ້ປ້ອມປະຊະນະບໍ່ກະ ເອີ ທ້າຍ ເປັນປະກາດເລີຍ ຈ້າ ກໍໄປກາດເຊາະ ຕະກາດນູ ຕະກາດເຊາະ ນັ້ນເນາະ ເຊາະຕີເຈີ ກາດອ່ອນ ກາດອ່ອນເມຍດອກ ໂອ້ຍ ສູກໂຕ ໄປ ເຊາະຕີເຈີ ກາດອ່ອນເມຍ ກາດອ່ອນກໍໄປເຈີ ກາດເຊາະຕີຫຍັບ ເຈີບໍ່ວຽນດົງບໍ່ໄກ ເອີ ບໍ່ວຽນ ກາເຈົ້າ ເອີ ນັ້ນກໍເອົາປະ ດຽວປະ ຈ້າ ໃນກະໜາວຕາໃນ ເຈີເອົານຳປະນຳໄກ ຈອນໄດ້ບໍ່? ແລະ ຈອຍ ເປັນເຈ ເປຣຽດ ເຈ ເປຣຽດ ແຕ່ວ່າເຮຍ ໃຫ້ກ້ອຍຕະ ເອົາໄກ່ກອກໄປໄດ້ ຢູ່ຄືວ່າ ໂອ້ຍ ໄດ້ ວ່າເລີຍ ອອນປາຈວນບໍ່? ຮະ? ອອນປາຈວນບໍ່? ໂອ້ຍ ເຈົ້າປາຈວນ ຖ້າໃຫ້ກະເອົາ ເຈົ້າປານວນໄດ້ບໍ່? ແຕລ ແຕລ ແຕລກໍໄປເຊໝາກ ໂອ້ຍ ປະເວີຍ ຖ້າເອົາເຮີຍ ແມ່ກລວງບໍ່ແຕ ປະບໍ່ມັນພິດຂະໜາດເວີຍ ໂອ້ຍ ຂະໜາດໄປເອີຍ ມາໄກ ໃສ່ຢາໄປເລີຍ ອັນນີ້ຄືປະເລ ຈອງສະວະ ນາຍພະເລເນາະ ຮ້ານນາຍພະເລເນາະ ສາທຸວ່າ ເສັ້ນທາງເຂົ້າຊອຍພີ່ນ້ອງ ມີ ແນງເຕ ກໍບໍ່ໄດ້ສາທຸວ່າ ໄດ້ກັນເນາະ ກວຍຕະນະໄກ ເມີນມາແລະປະຕະມາໄກ ມາໄກແມ່ນະ ຖ່າຍ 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 ຢູ່ດີມີແຮງ ເຈົ້າຢ່າຕະແຍະ ຖ່າຍ ຕະແຍະນະເມຍເຈາະ ອັນນີ້ເພຍເມຍບໍ່ ຕາ ຕະເກີນ ອັນນັ້ນເນາະພີ່ນ້ອງເນາະ ເພິ່ນວ່າທະ ອັນນ່າຈັບອີຫຍັງອັນນີ້ ເພິ່ນບໍ່ຮູ້ເນາະພີ່ນ້ອງເນາະ ເຮົາອັນນ່າຂໍຕັດຜົມໃຫ້ເພິ່ນເນາະ ຂໍຕັດຜົມຟຣີໃຫ້ເພິ່ນ ແຕ່ເພິ່ນບໍ່ຢາກຕັດ ເພິ່ນບໍ່ຢາກຕັດພີ່ນ້ອງເອີຍ ແລ້ວກະເພິ່ນບໍ່ຮູ້ວ່າເຮົາຖ່າຍຄລິບພີ່ນ້ອງເນາະ ເຮົາກະຈະຕັດໃຫ້ເພິ່ນຢູ່ ແຕ່ວ່າເພິ່ນບໍ່ຕັດພີ່ນ້ອງ ເພາະພີ່ນ້ອງ ຫຼືວ່າພີ່ນ້ອງທາງເມຍເຮົາພີ່ນ້ອງ ຫຼືວ່າອັນນີ້ແຫຼະ ປູທີ່ໃຫຍ່ຫັ້ນນະພີ່ນ້ອງ ປູໃຫຍ່ເຂົາເອີ້ນ ພີ່ນ້ອງເອີຍ ໄປພີ່ນ້ອງເນາະ ສຳລັບຄລິບນີ້ບ່າວບົວກະມາອັບເດດຂ່າວໆໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ ຫຼືວ່າບ່າວບົວກະໄດ້ແຈ້ງເລື່ອງນ້ອງເບີຍເນາະພີ່ນ້ອງເນາະ ກະຄືຊ່ວງນີ້ບໍ່ຄ່ອຍເຫັນນ້ອງເບີຍມາພີ່ນ້ອງເອີຍ ບໍ່ຮູ້ເພິ່ນເປັນຫຍັງພີ່ນ້ອງເນາະ ເນາະ ເອົາພີ່ນ້ອງເນາະ ສຳລັບຄລິບນີ້ບ່າວບົວກະຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ ກ່ອນອື່ນກະຢ່າລືມຝາກກົດໄລກົດຕິດຕາມໃຫ້ແດ່ເດີພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວບົວເຮັດຄລິບຕໍ່ໆໄປພີ່ນ້ອງເອີຍ ເອົາ ສຳລັບຄລິບນີ້ບ່າວບົວກະຊິຂໍກ່າວຄຳວ່າ ສະບາຍດີພີ່ນ້ອງເນາະ.